າຍດີ, ມື້ນີ້ອ້າຍຊິເອມຈະມາສອນກ່ຽວກັບການຕັດຕໍ່ວິດີໂອໃນໂທລະສັບ ໂດຍໃຊ້ເຄື່ອງ KineMaster ເຄື່ອງທີ່ວ່າເຮົາໄປດາວໂຫຼດຢູ່ Play Store. ເຄື່ອງນັ້ນເປັນເຄື່ອງປອມ, ມັນຈະເຫັນລາຍຊື່ຢູ່ທາງຂອບເບື້ອງຂວາມືນີ້ເນາະ, ຢູ່ທາງເທິງຫັ້ນ, ຢູ່ທາງເຈຫັ້ນ, ມັນຈະເຫັນລາຍຊື່ວ່າ KineMaster ຢູ່ທາງເທິງຫັ້ນ. ແຕ່ວ່າເຄື່ອງນີ້ມັນຈະບໍ່ເຫັນ ແລະ ເຄື່ອງນີ້ຈະເປັນເຄື່ອງຂອງແທ້ ແລະ ຕັດຕໍ່ໄດ້ຢ່າງງ່າຍດາຍ ແລະ ສົມບູນ. ກ່ອນອື່ນຫັ້ນ ເຮົາມາຈິກຢູ່ບ່ອນໄມ້ບວກ ວົງໝູນສີຟ້າຢູ່ນີ້ເນາະ. ຫຼັງຈາກນີ້ເຮົາໄປຈິກຢູ່ບ່ອນວົງໝູນໂຕທີສອງ ໂຕນ້ອຍໆ ໂຕສີຟ້າ ທີ່ອ່ານວ່າ Empty Project ຈິກໄປເລີຍ. ໃນເມື່ອເຂົ້າມາແນວນີ້ ມັນຈະບໍ່ເຫັນກ່ຽວກັບວິດີໂອເລີຍເນາະ. ມີບາງຄົນອາດຈະຮູ້ກ່ອນອ້າຍຈີເອມແລ້ວ, ແຕ່ວ່າມື້ນີ້ອ້າຍຈີເອມຈະມາສອນໃຫ້ກັບຜູ້ທີ່ຍັງບໍ່ຮູ້ ແລະ ຜູ້ທີ່ຢາກຮູ້. ສະນັ້ນ ຜູ້ທີ່ຍັງບໍ່ຮູ້ ແລະ ຜູ້ທີ່ຢາກຮູ້ ຕ້ອງມີຄວາມອົດທົນພະຍາຍາມມາເບິ່ງນຳກັນ ແລະ ບໍ່ຕ້ອງໄປໃສ, ມາເບິ່ງນຳກັນໃນດຽວນີ້ ຈຶ່ງຈະຮູ້ວ່າເຮົາຄວນເຮັດແນວໃດ, ຄວນຕັດຕໍ່ແນວໃດ, ວິດີໂອມັນຈຶ່ງຈະງາມ ແລະ ເໝາະສົມ ແລະ ສົມບູນ. ສະນັ້ນ ເຮົາໄປເອົາວິດີໂອມາລົງຊະນີ້ເລີຍ. ວິດີໂອນັ້ນຕ້ອງແມ່ນວິດີໂອທີ່ເຮົາຖ່າຍຄລິບໄວ້ແລ້ວກ່ອນ, ຫຼັງຈາກນັ້ນເຮົາໄປເອົາຄລິບນັ້ນມາຕັດຕໍ່ ແລະ ໃສ່ສຽງ ຫຼືວ່າດັດແປງໄປພ້ອມ. ສະນັ້ນ ເມື່ອເຮົາຈະເຂົ້າໄປເອົາວິດີໂອ, ເຮົາມາຈິກຢູ່ບ່ອນວົງໝູນສີຟ້າ ແລ້ວກໍສີດຳລາຍໆນີ້ເນາະ, ທາງຂວາມື, ແລ້ວກໍມີສີ່ຫ້ອງແນວນີ້ເນາະ, ມີສີ່ຫ້ອງແນວນີ້, ແຕ່ວ່າຫ້ອງທີ່ທາງເທິງເລີຍເດີ, ຫ້ອງທາງເທິງ ຊຶ່ງໜ້າຈະໝາຍນີ້ ຊຶ່ງວ່າອ່ານພາສາອັງກິດວ່າ Media Browser. ສະນັ້ນ ຈິກເຂົ້າໄປເລີຍ. ເມື່ອເຮົາເຂົ້າມາແນວນີ້ແລ້ວ ຈະເຫັນຮູບວິດີໂອທີ່ວ່າເຮົາມີຢູ່ນີ້ເນາະ. ອັນໜຶ່ງແມ່ນວິດີໂອ ແລ້ວກໍອັນທີສອງແມ່ນ Facebook. ອັນ Facebook ນີ້ແມ່ນຮູບທີ່ວ່າເຮົາເຊບຈາກ Facebook ເຂົ້າມາ. ແລ້ວກໍ Photo Photo ນີ້ແມ່ນຮູບຂອງເຮົາ. ແລ້ວກໍ Camera Camera ນີ້ແມ່ນກ້ອງຖ່າຍຮູບ ຊຶ່ງວ່າເຮົາຈະໃຊ້ກ້ອງຖ່າຍຮູບຖ່າຍໄດ້ຢູ່ໃນນີ້. ແລ້ວກໍວິດີໂອ ວິດີໂອນີ້ແມ່ນວິດີໂອທີ່ວ່າຢູ່ໃນແມັບຂອງ IGM ນີ້ເນາະ. ວິດີໂອທາງເທິງນີ້ແມ່ນວິດີໂອທຳອິດນີ້ນະ, ແມ່ນວິດີໂອທີ່ວ່າຢູ່ໃນຄວາມຈຳຂອງ IGM. ສະນັ້ນເຮົາເຂົ້າໄປເລີຍ. ມັນຈະເຫັນ ຈະມີແຕ່ວິດີໂອດຽວນີ້ ເພາະວ່າ IGM ຫາກໍໄປຖ່າຍຄລິບວິດີໂອນີ້ມາ. ໃນຄລິບນີ້ຈະເອົາລົງໃນໝໍ່ໆນີ້. ສະນັ້ນ ຖ້າຜູ້ໃດຢາກເຫັນກໍຊ່ວຍກົດຕິດຕາມໃຫ້ແດ່. ສະນັ້ນເຮົາຈິກເຂົ້າໄປເລີຍ. ຈິກເຂົ້າມາແລ້ວກໍມາຕິກທາງເບື້ອງຂວາມືນີ້. ຫຼັງຈາກນີ້ເຮົາເລື່ອນ, ຄ່ອຍເລື່ອນອັນນີ້, ເອົານິ້ວມືເລື່ອນໜ້າຈໍ ຢູ່ບ່ອນວິດີໂອຄລິບນີ້, ເລື່ອນໄປ, ເລື່ອນມາທາງຕັ້ງກົກນີ້ເລີຍ. ເລື່ອນມາທາງຕັ້ງກົກນີ້ ແລ້ວເຮົາໄປບ່ອນເປີດ, ບ່ອນເປີດມັນຫາມີຢູ່ນີ້ເນາະ. ສະນັ້ນເຮົາໄປເລີຍ. ຕອນນີ້ແມ່ນເຮົາ IGM ຈະມາສອນຕັດກ່ຽວກັບຢູ່ແຖວນີ້ເລີຍເນາະ, ຢູ່ກາງເຄິ່ງບ່ອນວ່າແນວນີ້ເລີຍ. IGM ຈະມາຕັດແຕ່ນ້ອຍໆແນວນີ້ໃຫ້ທຸກຄົນເບິ່ງເນາະ. ເມື່ອເຮົາຢາກປ່ຽນສີນີ້ກໍໄດ້ຄືດຽວ, ເຮົາຈິກເລີຍ, ຈິກວິດີໂອທາງໃນນີ້, ຈິກໃຫ້ມັນເປັນສີເຫຼືອງແນວນີ້. ເບິ່ງດີໆຈຶ່ງຈະເຫັນເດີ. ຫຼັງຈາກນີ້ເຮົາຢາກໃຫ້ສຽງມັນດັງຂຶ້ນ, ມັນຫາມີລຳໂພງຢູ່ທາງດ້ານນີ້, ດ້ານຂວາມື, ແລ້ວເຮົາໄປຈິກລຳໂພງຫັ້ນເລີຍ. ຈິກ ແລ້ວເຮົາໄປເປີດນີ້, ແລ້ວເຮົາສາມາດດັດແປງສຽງຢູ່ໃນນີ້ກໍໄດ້ໝົດທຸກໂຕເລີຍ, ຕາມໃຈມັກຂອງຜູ້ຕັດ. ສະນັ້ນເຮົາຕິກເລີຍ, ຕິກແລ້ວໄດ້, ບາດນີ້ເຮົາເປີດເບິ່ງເລີຍເດີ. ມັນຈະມີສຽງດັງແນວນີ້ເນາະ. ໃນເມື່ອເຮົາບໍ່ທັນຕິກແນວນີ້ ມັນຈະມີສຽງດັງຄ່ອຍໆແນວນີ້ເນາະ. ສະນັ້ນເຮົາຢາກໃຫ້ສຽງມັນແຮງຂຶ້ນ ເຮົາຕິກແນວນີ້. ເມື່ອເຮົາຕິກແນວນີ້ ສຽງມັນຈະແຮງຂຶ້ນແນວນີ້. ແລະເຮົາຢາກໃຫ້ມັນແຈ້ງ ເຮົາຕ້ອງດັດຕໍ່ນີ້. ເອົາອັນນີ້ຂຶ້ນເທິງ ແລ້ວກໍລົງລຸ່ມ. ອັນນີ້ຂຶ້ນເຮ່ງມັນຈະແດງ, ແລ້ວເອົາລົງເຮ່ງມັນຈະຂາວ, ແລ້ວກໍເອົາພໍດີ, ພໍດີມັນງາມ. ອັນນີ້ຂຶ້ນສຸດມັນຈະຂາວນີ້, ເອົາລົງສຸດມັນຈະດຳ. ສະນັ້ນເຮົາກໍເອົາພໍດີໃຫ້ມັນງາມຕາມຄວາມເໝາະສົມ. ສະນັ້ນເມື່ອມັນງາມແນວນີ້ແລ້ວ ເຮົາເປີດຕາແນວນີ້ໄດ້ແນວນີ້. ສົມມຸດເຮົາອັນນີ້ ເຮົາຢາກຕັດກາງເຄິ່ງ. ການຕັດແມ່ນເຮົາຈະຈິກວິດີໂອນີ້ເລີຍ, ຈິກເຂົ້າໄປນີ້ ມັນຈະມີມີດຕັດຢູ່ນີ້. ເຮົາເລືອກມາທາງກາງ ບ່ອນທີ່ເຮົາຈະຕັດ ແລ້ວເຮົາໄປຈິກມີດຕັດນີ້. ຫຼັງຈາກນີ້ ຖ້າວ່າເຮົາຢາກຕັດທາງດ້ານຊ້າຍນີ້ອອກ ແລ້ວເຮົາຈິກໂຕທຳອິດນີ້ ແຖວທຳອິດນີ້. ຖ້າວ່າເຮົາຢາກຕັດໂຕທາງຂວາມືນີ້ ທາງຂວາມືນີ້ອອກ ແລ້ວເຮົາຈິກທາງເບື້ອງຂວາ. ຖ້າເຮົາຢາກຕັດກາງເຄິ່ງ ແລ້ວເຮົາຈິກກາງເຄິ່ງ. ຕອນນີ້ ອ້າຍຈີເອັມ ຈະຕັດກາງເຄິ່ງ ແລ້ວຈິກກາງເຄິ່ງເລີຍເດີ. ຈິກ ບາງທີບາງຄົນອາດຊິເຫັນ ອ້າຍຈີເອັມ ກຳລັງຈິກຢູ່ນີ້ ແລ້ວປ່ອຍໄປເລີຍ ຕັດກາງເຄິ່ງເນາະ ແລ້ວຕິກໃນ ມັນຈະມີບ່ອນຕັດກາງເຄິ່ງຢູ່ບ່ອນນີ້ເດີ ຢູ່ລຸ່ມນີ້ເດີ. ຫຼັງຈາກນີ້ ເຫັນແລ້ວເນາະ ບ່ອນຕັດ ແລ້ວບາດນີ້ເຮົາກໍເລື່ອນມາທາງນີ້ ທາງນີ້ໜ້ອຍໜຶ່ງ ລະເຮົາຢາກຕັດອີກ ຕັດກາງເຄິ່ງນີ້ອີກ ອ້າຍຈີເອັມ ຈະຕັດກາງເຄິ່ງອີກ. ເມື່ອຕັດໄດ້ກາງເຄິ່ງແນວນີ້ ແລ້ວເຮົາໄປຈິກຢູ່ວິດີໂອ ບ່ອນວິດີໂອສັ້ນໆນີ້ ເຮົາຈິກເລີຍ ແລ້ວເຮົາມາຈິກຢູ່ບ່ອນມຸມສີ່ເຈນັ້ນເນາະ ຮູບສີ່ເຈນັ້ນເນາະ. ເຮົາຈິກອັນນີ້ເພື່ອຂະຫຍາຍພາບເນາະ ຂະຫຍາຍໄປຫາອ້າຍບອມເດີ ນີ້ເນາະ ອ້າຍບອມນີ້ນະ ແນວນີ້ນະ. ເມື່ອເຮົາເບິ່ງມາໃນນີ້ ມັນຈະໄປແນວນີ້ເລີຍນີ້. ຫຼັງຈາກນີ້ມັນຈະງາມ ແລ້ວກໍມັນຈະຄືກ່ຽວກັບເຮົາຕັ້ງນີ້. ສົມມຸດເຮົາຈະຕັດຢູ່ບ່ອນນີ້ ແລ້ວເຮົາເອົາແນວນີ້ ເອົາມາທາງນີ້ ເອົາມາທາງນີ້. ຫຼັງຈາກນີ້ເຮົາເບິ່ງມາເດີ ເບິ່ງນຳກັນເດີ. ຂ້ອຍຖາມເຈົ້າ ເຈົ້າບໍ່ໄດ້ຍິນບໍ່? ຂ້ອຍກໍລໍອອກລາດຕານີ. ແນວນີ້ເນາະ ຖ້າວ່າເຮົາບໍ່ຂະຫຍາຍມາແນວນີ້ ມັນຈະເປັນຄືເກົ່າຫັ້ນເນາະ. ມັນຈະເປັນແນວນີ້ ອັນຂະຫຍາຍພາບແມ່ນເຮົາເອົາມືໄປຂະຫຍາຍຢູ່ໜ້າຈໍນີ້ເລີຍເດີ. ມັນຈະເປັນ ຂ້ອຍຖາມເຈົ້າ ເຈົ້າບໍ່ໄດ້ຍິນບໍ່? ແລ້ວມັນຈະບໍ່ຄືປານໃດ ຂ້ອຍກໍລໍອອກລາດ ມັນຈະບໍ່ຄືປານໃດເນາະ ມັນຈະບໍ່ຄືປານໃດ. ອ້າຍຈີເອັມ ເປັນຄົນຊົນເຜົ່າເດ້ເນາະ ແລ້ວເວົ້າຄວາມບໍ່ຢາກຮອດປານໃດ ກໍຂໍໂທດຂໍອະໄພເດີ. ຫຼັງຈາກນີ້ມັນຈະໄດ້ແນວນີ້ເນາະ. ນີ້ ຕ້ອງເຮົາເບິ່ງໄປ ມັນຈະເປັນແນວນີ້ ແລ້ວມັນຄື ຂ້ອຍກໍລໍອອກລາດຕານີ. ຕອນນີ້ມັນຄືແລ້ວເນາະ ແລະ ອ້າຍຈີເອັມ ຈະມາສອນຕັດສັ້ນໆແນວນີ້ເນາະ. ສະນັ້ນ ເມື່ອໄປເປີດສຽງຫັ້ນ ໄປໃສ່ສຽງດົນຕີ ຫຼືວ່າສຽງທີ່ມັນມ່ວນໃສ່ຫັ້ນ ຕອນນີ້ເດີ ແລ້ວໄປຈິກທາງວົງມົນງ່າຍໆ ຄືມື້ກີ້ຫັ້ນມັນອາດມີວ່າອະດີດ ຫຼືວ່າຮູບໂຕສັນຍະລັກສຽງເພງຢູ່ທາງເບື້ອງຂວາມືນີ້ເນາະ. ສະນັ້ນ ເຮົາໄປຈິກເຂົ້າເລີຍ ນີ້ ອ້າຍຈີເອັມ ກຳລັງຈິກຢູ່ນີ້ ບາງຄົນອາດຈະເຫັນ ເບິ່ງດີໆ ປ່ອຍເລີຍເດີ. ອອກມາເລີຍ ສຽງເພງນີ້ມີຫຼາຍໆ ສຽງເພງໂຕໃດກໍມີໝົດເດີ. ເລືອກສຽງເພງຕາມໃຈມັກ ຫ້າມໃຊ້ສຽງເພງຂອງເຂົາທີ່ວ່າເຮົາດາວໂຫຼດມາຈາກຢູທູບ. ຖ້າວ່າຜູ້ໃດໃຊ້ແມ່ນຈະຜິດກົດລະບຽບຂອງເພິ່ນ. ສຽງນີ້ມັນຈະບໍ່ຜິດກົດລະບຽບຂອງເພິ່ນເດີ. ສຽງທີ່ບໍ່ມ່ວນກໍຕາມ ເຮົາຕ້ອງເລືອກ ເຮົາຕ້ອງເຮັດໃຫ້ມັນຖືກກົດລະບຽບຂອງເພິ່ນ. ແລະ ຕໍ່ໄປນີ້ ອ້າຍຈີເອັມ ຍັງຈະມາສອນກ່ຽວກັບການຕັ້ງຢູທູບໃນໂທລະສັບ ທີ່ສາມາດຮັບລາຍໄດ້ແບບງ່າຍໆ. ຖ້າຜູ້ໃດຢາກຮູ້ ແລ້ວກໍຢາກຮຽນ ຈົ່ງຕິດຕາມຊ່ອງລາວໂມວີ ຫຼືວ່າຊ່ອງຂອງອ້າຍຈີເອັມນີ້. ເມື່ອໃດອ້າຍຈີເອັມມີເວລາ ອ້າຍຈີເອັມຈະມາສອນໃຫ້. ເມື່ອໃດອ້າຍຈີເອັມສອນໃຫ້ແລ້ວ ທ່ານຈະສາມາດນຳໄປປະຕິບັດ ແລະ ເຮັດຕາມໄດ້ແບບງ່າຍໆເລີຍ. ສະນັ້ນ ວິດີໂອນີ້ ໃນເມື່ອທ່ານໃດທີ່ວ່າຕັດຕໍ່ໄດ້ແລ້ວ ເຮົາຢາກດາວໂຫຼດມາໃນໂທລະສັບຂອງເຮົາ ຫຼືວ່າໃນສຽງໃນໂທລະສັບຂອງເຮົາ ເພື່ອຈະໄປອັບໂຫຼດລົງຢູທູບ ຫຼືວ່າຈະສົ່ງໃຫ້ໝູ່ເພື່ອນໃດໆ ທີ່ວ່າເຮົາສົນໃຈເນາະ. ໃນເຄື່ອງໂຕນີ້ສາມາດຕັດຕໍ່ຮູບພາບໄດ້ທີດຽວ. ສົມມຸດ ອ້າຍຈີເອັມ ຈະໄປສອນກ່ຽວກັບການເອົາຮູບພາບມາ ຄືໂຕນີ້ ໂຕນີ້ແມ່ນການຕີດຽວເນາະ ຊົກມວຍຕີດຽວ. ອັນນີ້ແມ່ນຮຽນຊື່ໆເດີ. ອັນນີ້ແມ່ນອ້າຍຈີເອັມຕັດໄດ້ສຳເລັດແລ້ວເນາະ. ໂຕນີ້ ມຕັດໄດ້ສຳເລັດແລ້ວ ແລ້ວມາທຳເປັນຕາເບິ່ງກັນນະ ຄືແລ້ວເນາະ. ສຽງອັນຕີເມື່ອກີ້ຫັ້ນແມ່ນອ້າຍຊິເອມໂຫຼດສຽງທີ່ວ່າເພິ່ນໃຫ້ໃຊ້ຟຣີ. ສຽງທີ່ເພິ່ນໃຫ້ໃຊ້ຟຣີນັ້ນ ມັນຈະມີຢູ່ບ່ອນໜຶ່ງຕ່າງຫາກ. ເມື່ອໃດມີເວລາ ອ້າຍຊິເອມກໍຈະສອນໄປດາວໂຫຼດອີກ. ສະນັ້ນທຸກຄົນທີ່ວ່າຢາກຮູ້ແລ້ວກໍຢາກຮຽນນຳ ຈົ່ງຕິດຕາມແລ້ວກໍແຊໄປໃຫ້ໝູ່ເພື່ອນທຸກທ່ານ ແລະ ໝູ່ເພື່ອນທຸກຄົນໃຫ້ຮູ້ທົ່ວປະເທດນີ້ ແລ້ວກໍຢ່າລືມຕິດຕາມເລີຍເດີ. ສະນັ້ນໃນເມື່ອທຸກຄົນຕັດຕໍ່ໄດ້ແລ້ວ ໃນນີ້ແມ່ນອ້າຍຊິເອມສອນຊື່ໆເນາະ ແລ້ວຍັງບໍ່ໄດ້ໃສ່ສຽງເພງໃສ່ເດີນີ້. ເມື່ອກີ້ຫັ້ນໃສ່ແຕ່ວ່າລຶບແລ້ວເນາະ. ສະນັ້ນ ຖ້າວ່າເຮົາຊິໃສ່ ສົມມຸດໃສ່ສຽງນີ້ເລີຍ ເພື່ອບໍ່ໃຫ້ຊັກຊ້າ ບໍ່ທັນເລືອກສຽງເລີຍເນາະ. ແນວນີ້ເນາະ. ແນວນີ້ຖ້າວ່າເຮົາຢາກສ້າງໂລໂກ້ ໂລໂກ້ໃນໂທລະສັບແບບງ່າຍໆ ເຮົາຈິກທາງນີ້ ບາງຄົນອາດຈະເຫັນ ຈິກແນວນີ້ ແລ້ວເຂົ້າໄປເລີຍ. ແລ້ວຫຼັງຈາກນີ້ຈິກອັນມີຮູບສີຂາວທາງເທິງນີ້ສາມຮູບເນາະ ມີຮູບສີເຈ ແລ້ວກໍຮູບດາວ ແລ້ວກໍຮູບອັນຄືກ້ອນເຟືອງນີ້. ແລ້ວເຮົາມາຈິກໃນຮູບທຳອິດອັນນີ້ ຈິກໄປເລີຍ. ມັນອາດຈະມີສີໃຫ້ເຮົາເລືອກ ເຮົາເລືອກສີໃດຕາມໃຈມັກເລີຍເດີ. ຮູບພາບນີ້ກໍຕາມໃຈເລີຍ. ສົມມຸດອ້າຍຊິເອມຈະເລືອກສີດຳ. ຕອນນີ້ສົມມຸດອ້າຍຊິເອມຈະຂຽນວ່າ ໄວໂພດເນາະ ບາງຄົນອາດຈະບໍ່ເຫັນ. ຈິກຢູ່ທາງດ້ານນີ້ເດີ ຈິກບ່ອນນີ້ ບ່ອນນີ້ ບ່ອນນີ້ມັນອາດຈະອອກມາ ແລ້ວໄປຈິກຢູ່ຕົວ T ນີ້ ຕົວ T ນີ້ເລີຍເດີ ເຂົ້າໄປເລີຍ. ຫຼັງຈາກນີ້ເຮົາຈະມາຂຽນໜັງສື ມີໜັງສືຕົວລາວ ແລ້ວກໍຕົວພາສາອັງກິດ ອ້າຍຊິເອມຈະຂຽນວ່າ ລາວມູວີເນາະ ລາວມູວີ ຂຽນຜິດເນາະ ລາວມູວີ ແນວນີ້ເນາະ. ອຸ້ຍ ຂຽນຜິດເດີ ມັນຍົນໃຫ້ລະແປງອີກເນາະ. ມູວີເນາະ ມີ ໂອ້ຍ ບໍ່ມີເວລາແລ້ວ ຍາດເວລາເດີ. ແລ້ວເຮົາຊິວາງໄວ້ບ່ອນໃດ ເຮົາກໍວາງຕາມໃຈເດີ. ແລ້ວມີຕົວ A ໃຫຍ່ ແລ້ວກໍ A ນ້ອຍຢູ່ນີ້ ແມ່ນຕົວທີ່ວ່າເຮົາໄປປ່ຽນອັນພະຍັນຊະນະ ຫຼືວ່າປ່ຽນຕົວນີ້ໃຫ້ມັນ ຕົວໜັງສືມັນງາມ. ສົມມຸດເຮົາເອົາຕົວເຄືອ ຈະເຫັນວ່າລາວມູວີເປັນໜັງສືເຄືອແນວນີ້ເນາະ. ສົມມຸດເຮົາເອົາຕົວບໍ່ເຄືອ ຕົວເຕັມງາມໆ ມັນຈະໃຫຍ່ຂຶ້ນແນວນີ້. ມັນງາມ ງາມຫຼາຍ. ເຮົາເອົາໂຕແນວນີ້ ແບບໃດຕາມໃຈເລີຍເດີ ແບບໃດຕາມໃຈເຮົາມັກ. ສົມມຸດອ້າຍຊິເອມຈະເອົາໂຕນີ້ ໄດ້ແນວນີ້. ອັນໃນເວລາທີ່ມັນອອກມາ ຈິກຢູ່ບ່ອນນີ້ ແລ້ວເຮົາເລືອກຕາມນີ້ ມັນອາດຊິອອກມາ ຂະໜາດຂອງມັນອອກເຍີ ຫຼືວ່າອອກໄວນີ້ ອອກແນວນີ້ ພົບນີ້ ຊິດາໄວນີ້ ມາທາງ ຊິດາໄວ ມາທາງເບື້ອງຂວາມາ. ອັນນີ້ແມ່ນຊິດາອັບ ແມ່ນຂຶ້ນ ຊິດາດາວ ແມ່ນລົງນະ ຊິດາວິ ອັນນີ້ແມ່ນປິ່ນ ຄ່ອຍໆປິ່ນ ປິ່ນ. ອັນນີ້ແມ່ນປິ່ນມາທາງເບື້ອງຊ້າຍ ອັນນີ້ແມ່ນດຣອບ ຕົກລົງມາ ຕາມໃຈເຮົາມັກເລີຍ. ອັນນີ້ແມ່ນຄ່ອຍໆອອກມາ ອັນນີ້ກໍຄ່ອຍໆໄປ ມີໄປຫາທາງເໜືອຂຶ້ນ ແນວນີ້. ໂຕນີ້ແມ່ນຄ່ອຍໆພິມເທື່ອລະໂຕອອກມາ ໂຕສຸດທ້າຍນີ້ມັນກໍຄ່ອຍໆອອກມາແນວນີ້ ແລ້ວກໍໂຕວິດເລັກນີ້ກໍແມ່ນມາທາງນີ້ ຕາມໃຈເຮົາມັກເລີຍເດີ. ໂຕນີ້ແມ່ນຄ່ອຍໆອອກທາງເທິງລົງລຸ່ມ ແລ້ວກໍໂຕນີ້ຄ່ອຍໆອອກລຸ່ມຂຶ້ນເທິງ ຕາມໃຈເຮົາເລືອກ. ແລ້ວອ້າຍຊິເອມຈະເລືອກກ່ຽວກັບໂຕນີ້ ຄ່ອຍໆອອກທາງນີ້ໄປ ເລືອກແນວນີ້. ແນວນີ້ມັນຍັງບໍ່ງາມ ຕອນນີ້ມັນຍັງບໍ່ງາມ. ແລ້ວຈິກຢູ່ບ່ອນເກົ່ານີ້ ບາງຄົນ ຖ້າວ່າເບິ່ງຕັ້ງກົກມານີ້ອາດຈະຮູ້ດີ ແລ້ວມາຈິກຢູ່ບ່ອນວ່າມີກາງຫົວໃຈນ້ອຍໆແນວນີ້ ຈິກເຂົ້າໄປເລີຍ. ວ່າຊິອອກມາໂທລະສັບເງິນນີ້ເດີ. ຖ້າວ່າທຸກທ່ານຕິດຕັ້ງໄດ້ວິດີໂອແລ້ວ ເຂົ້າໄປໃນລູກສອນນີ້ ແລ້ວຈະບັນທຶກອອກມາໃນວິດີໂອຂອງທ່ານ. ຖ້າວ່າທ່ານບໍ່ໄປຕາມນີ້ ທ່ານຈະບໍ່ສາມາດໄດ້ວິດີໂອຂອງທ່ານ. ເມື່ອທ່ານຈິກມາແນວນີ້ແລ້ວ ມັນຈະອອກຄຳພາສາອັງກິດທີ່ວ່າ Share video to gallery. ທ່ານຕ້ອງມາຍ່ານຢູ່ບ່ອນນີ້ ແລ້ວມັນຈະເຂົ້າໄປໃນການເລືອກຂະໜາດ. ຫຼັງຈາກນັ້ນທ່ານກໍເລືອກຂະໜາດຕາມໃຈມັກທີ່ທ່ານມັກ. ຂະໜາດທີໜຶ່ງແມ່ນຈະໄດ້ໃຊ້ຄວາມແຈ້ງ ແລະ ງາມ. ຂະໜາດທີສອງມັນກໍຫຼຸດລົງຕາມລຳດັບລົງມາ. ສະນັ້ນມື້ນີ້ ອ້າຍຈີເອັມຈະມາສອນແຕ່ເທົ່ານີ້. ສະນັ້ນຂໍໃຫ້ທຸກຄົນຈົ່ງໂຊກດີ ແລະ ເອົາໄປນຳໃຊ້ຢ່າງມີປະໂຫຍດ. ຂໍຂອບໃຈ.